ສະບາຍດີທຸກຄົນ, ດຽວມື້ນີ້ເຮົາຈະມາເວົ້າເຖິງຕອນນີ້ໃນການແລກເງິນໃນ ສປປ ລາວ. ອັນນີ້ເປັນເງິນບາດໄທເດີທຸກຄົນເດີ, ອັນນີ້ເປັນເງິນປະມານແບັງຮ້ອຍທຸກຄົນເນາະ. ເຊິ່ງລ່າສຸດເມື່ອວານນ້ອງຕຸກຕາໄດ້ມີການສົ່ງເງິນໄປໃຫ້ອີ່ພໍ່ອີ່ແມ່ໄດ້ກິນໝູກະທະອີກແລ້ວ. ປົກກະຕິເດືອນໜຶ່ງ ຫຼືວ່າເດືອນໜຶ່ງນ້ອງຕຸກຕາເອງກະຊິສົ່ງເງິນ ຫຼືວ່າໃນພາຍໃນເດືອນໜຶ່ງກະຊິແບບສົ່ງເງິນໃຫ້ອີ່ພໍ່ກັບອີ່ແມ່ ແບບໃຫ້ນ້ອງໃຫ້ພີ່ນ້ອງແບບອີ່ຫຍັງເພິ່ນໄດ້ກິນໝູກະທະ. ເພາະວ່າດຽວນີ້ອາຫານທະເລແບບຊື້ແບບກຸ້ງຫຍັງໄປກິນເນາະ, ເພາະວ່າຢູ່ບ້ານເຮົາກຸ້ງມັນແພງ, ພໍເອົາເງິນບາດແລກເງິນກີບມັນກະຄຸ້ມ. ມື້ນີ້ກະເລີຍຊິມາເລົ່າໃຫ້ທຸກຄົນຟັງວ່າຕອນນີ້ເງິນບາດແຂງຄ່າແຮງຫຼາຍທຸກຄົນ, ພໍເຮົາແລກເປັນເງິນກີບໄດ້ຫຼາຍແຮງທຸກຄົນເນາະ. ອັນນີ້ເປັນ 100 ບາດ ໃຫ້ທຸກຄົນເບິ່ງຊື່ໆ. ແຄ່ເອົາໄວ້ແຄປຊື່ໆທຸກຄົນ, ເອັກຖ້າໄວ້. ມາຕໍ່ເລື່ອງກັນເລີຍທຸກຄົນເນາະ. ມື້ນີ້ຊິຂໍອະນຸຍາດເວົ້າເປັນພາສາລາວເດີທຸກຄົນເດີ. ເພາະວ່າທຸກຄົນຮູ້ບໍ່ວ່າ 100 ບາດຕອນນີ້ແລກໄດ້ປະມານເທົ່າໃດ? ຊຶ່ງແຕ່ລະໝ່ອງແຕ່ລະເລດເຂົາເຈົ້າ ແຕ່ລະທີ່ເຂົາເຈົ້າຈະແລກບໍ່ຄືກັນ. ແນ່ນອນວ່າທຸກຄົນ ຖ້າເຮົາໄປແລກຕາມທະນາຄານ ເຮົາຈະໄດ້ອັດຕາທີ່ສູງ, ແຕ່ເຮົາແລກຕາມຮ້ານຄ້າທົ່ວໄປ ເຮົາຈະໄດ້ອັດຕາທີ່ແຕກຕ່າງກັນໄປ ເພາະແຕ່ລະໝ່ອງແລກບໍ່ຄືກັນ. ຢ່າງເຊັ່ນລ່າສຸດໃນຕາມທະນາຄານເຮົາແລກ 1,000 ບາດໄດ້ 700,000 ກີບ ຫຼືບາງໝ່ອງ 1,000 ບາດໄດ້ 685,000 ກີບ. ສະນັ້ນກະເລີຍແອບສົງໄສວ່າໃນ ນະ ປັດຈຸບັນນີ້ ລ່າສຸດນີ້ມັນຢູ່ທີ່ປະມານເທົ່າໃດ? ດຽວເຮົາມາລອງແລກໃນໂທລະສັບກັນເບິ່ງວ່າ 1,000 ບາດນີ້ເຮົາຊິແລກໄດ້ຢູ່ປະມານເທົ່າໃດ? ດຽວເຮົາມາຖາມໃນໂລກສື່ກັນກ່ອນທຸກຄົນເນາະ. ແຕ່ວ່າມື້ວານນີ້ນ້ອງຕຸກຕາແລກຫັ້ນນະທຸກຄົນ, ມື້ວານນີ້ນ້ອງຕຸກຕາແລກໄປຢູ່ທີ່ປະມານ 1,000 ເອີຍ ແມ່ນແລ້ວ ປະມານ ໄລ່ປະມານ 1,000 ບາດ. ແຕ່ພໍຄິດຄ່າແລກແລ້ວ ພໍເຂົາເຈົ້າຄິດຄ່າໂອນ ຄ່າແລກ ເຂົາເຈົ້າຫັກຄ່າໂອນອີ່ຫຍັງໄປ ໄດ້ແຕ່ເທົ່າໃດ? 660,000 ກີບ. ແຕ່ຖ້າເຮົາແລກໂດຍທີ່ເຮົາແບບວ່າ ຖ້າແບບເຮົາໄລ່ລວມໆ ໂດຍທີ່ແບບວ່າເຮົາບໍ່ໄດ້ຄິດຄ່າຫັກຄ່າທຳນຽມໃນການແລກ ກະຊິໄດ້ປະມານ 700,000 ເກືອບ 700,000 ພຸ້ນແຫຼະທຸກຄົນ. ເພາະວ່າຫຍັງຮູ້ບໍ່? ນ້ອງຕຸກຕາມື້ວານແລກໄປ ເຂົາເຈົ້າຄິດຫັກຄ່າທຳນຽມພ້ອມ, ມັນກະເລີຍຫັກໃນນັ້ນພ້ອມ. ແຕ່ຄວາມເປັນຈິງ ຖ້າບໍ່ໄດ້ລວມກັບຫັກຄ່າທຳນຽມ ຖ້າລວມໆອີ່ຫຼີກະຊິໄດ້ເກືອບປະມານ 700,000. ສະແດງວ່າເງິນໄທຕອນນີ້ຖືວ່າແຂງຄ່າແຮງ, ໃຜທີ່ຊິສົ່ງເງິນກັບບ້ານນີ້ຖືວ່າຄຸ້ມເລີຍ. ແຕ່ແນະນຳວ່າໃຫ້ໄປຫາໝ່ອງແລກທີ່ເຂົາເຈົ້າຄິດເລດທີ່ບໍ່ຕ່ຳກວ່າ. ດຽວເຮົາມາຫາເບິ່ງວ່າ ແລະຕອນນີ້ນ້ອງຕຸກຕາໄດ້ຫາອິນເຕີເນັດມາແລ້ວເນາະທຸກຄົນເນາະ, ຊຶ່ງບອກໄດ້ເລີຍວ່າໃນການທີ່ເຮົາຈະຫາແລກໄດ້ຕາມແຕ່ລະສະຖານທີ່ມັນກະບໍ່ຄືກັນເນາະ, ແຕ່ຖ້າເບິ່ງໃນເລດຂອງກຣາຟໃນພວກນີ້ເລີຍນະທຸກຄົນ, ເຂົາເຈົ້າຈະອັບເດດມາຂອງລ່າສຸດເລື້ອຍໆ. ຢ່າງທີ່ບອກວ່າເຮົາມີໂທລະສັບຢູ່ແລ້ວ, ເຮົາຈົ່ງໃຊ້ມັນໃຫ້ເປັນປະໂຫຍດເຖີດ. ມາ ດຽວໃຫ້ທຸກຄົນເບິ່ງ, ດຽວຂໍປິດໄມດີໆກ່ອນ. ໂອເຄ ມາ ດຽວໃຫ້ມາເບິ່ງເລດຂອງລ່າສຸດຂອງການແລກເງິນກັນເລີຍທຸກຄົນເນາະ. ຄືອັນດັບແລກເລີຍ ດຽວແຄປໄວ້ກ່ອນ ເພື່ອແບບທຸກຄົນຢາກທີ່ຈະເບິ່ງເນາະ, ກະຄື 1 ບາດ 1 ບາດແລກໄດ້ຢູ່ 673.63 ກີບ. ອັນນີ້ຄືເປັນເງິນກີບ. 5 ບາດ 5 ບາດໄດ້ຢູ່ 3,368.13. ອັນນີ້ຄືແບບເງິນກີບ, ເງິນກີບຕົວເລກຊິຫຼາຍກວ່າເງິນບາດ, ທຸກຄົນບໍ່ຕ້ອງແປກໃຈ. ເວລາທີ່ນ້ອງຕຸກຕາ ເວົ້າຕົງໆເດີ, ອັນນີ້ຂໍແອບນອກເລື່ອງໜ້ອຍໜຶ່ງ. ນ້ອງຕຸກຕາໂອນເງິນຢູ່ລາວຜິດຕະຫຼອດເລີຍ ຮູ້ບໍ່? ຄືຢູ່ໄທ ເຮົາໂອນເງິນໄທ, ເງິນໄທອະໂຄດໂອນງ່າຍ, ເງິນໄທອະໂອນງ່າຍ, ໂອນງ່າຍແບບໃດຮູ້ບໍ່? 50 ບາດກະຄື 50 ບາດ, ເລກ 5 ກັບເລກ 0 ຈົບເລີຍ. ຖ້າໂອນ 100 ກະ 100 ບາດ, 1,000 ກະ 1,000 ບາດ, 10,000 ກະຄື 10,000 ບາດ, ຕາມໂຕເລກເລີຍ, ຕາມຕົງເລກເລີຍ. ອັນນີ້ຄືເງິນບາດ. ແຕ່ເງິນລາວໂອນຍາກແນວໃດ? ນ້ອງຕຸກຕາຕອນນັ້ນ ຕອນຊ່ວງປິດເທີມ ຕອນປີ 2 ປິດເທີມປີ 2 ປິດເທີມໃຫຍ່ປີ 2 ນ້ອງຕຸກຕາໄປຢູ່ວຽງຈັນ ໄປໂອນເງິນ ກະບໍ່ຄ່ອຍຕິດເງິນສົດ. ຢູ່ລາວດຽວນີ້ເຂົາເຈົ້າກະຮັບໂອນເງິນຫຼາຍໝ່ອງແຮງ. ແລ້ວນ້ອງຕຸກຕາກະໄປໂອນ, ນ້ອງຕຸກຕາຖາມວ່າເທົ່າໃດ? ເພິ່ນບອກວ່າ 30,000 ກີບ. ນ້ອງຕຸກຕາກະໂອນ 30,000 ກີບ, ເລກ 3 ກັບເລກ 0. ເພິ່ນກະເລີຍງົງວ່າ ເອົ້າ ນ້ອງຄືໂອນເງິນມາແຕ່ 30 ເທົ່ານີ້? ຄືໂອນມາແຕ່ 30 ເອົ້າ ເນາະ. ແລ້ວນ້ອງກະວ່າ ເອົ້າ ກະ 30 ກະຖືກກະດີ. ແລ້ວນ້ອງຕຸກຕາກໍເລີຍຄິດໄປຄິດມາ ອໍ ບໍ່ແມ່ນ ມັນແບບໂອນຜິດ. ແທ້ຈິງອັນນີ້ດ້ວຍຄວາມຫຼົງ ນຶກວ່າແບບໂອນຄືເງິນບາດ ຫຼົງອີ່ຫຼີ. ແທ້ຈິງ 30,000 ກີບກໍຄືຕ້ອງຕື່ມເລກສູນລົງທ້າຍອີກສອງໂຕ ຈັ່ງແມ່ນ 30,000 ກີບ. ງົງເດ້ທຸກຄົນ ໄປໂອນເງິນຢູ່ລາວນີ້ ຄັນເຈົ້າຈ່າຍເງິນ ເຈົ້າຕ້ອງຄິດດີໆກ່ອນ ເຈົ້າຕ້ອງຈື່ເລດເງິນເຂົາເຈົ້າພ້ອມເດີ ເລດເງິນພ້ອມເດີ. ມາເບິ່ງມາຕໍ່ກັນ 5 ບາດ 5 ບາດນີ້ເວົ້າໄປແລ້ວເນາະ 10 ບາດເດ 10 ບາດກະໄດ້ 10 ບາດນີ້ນະ ໄດ້ 6,736.26 ກີບ. 20 ບາດເດ 20 ບາດນີ້ໄດ້ຢູ່ 13,000 ກີບເດີ. ເວົ້າງ່າຍໆ ລວມໆ ໄດ້ 13,000 ກີບ ແຕ່ມັນກໍຊິມີເລກຂຶ້ນມາ 13,000 ກີບ 472.52 ກີບ. ເວົ້າງ່າຍໆ ລວມໆ ກໍຄື 1 ບາດນີ້ກໍເທົ່າກັບ 674,000 ກີບແລ້ວ 7400 ແລ້ວ. ແຕ່ຖ້າ 1,000 ບາດ 1,000 ບາດກໍຊິໄດ້ປະມານ 674,000 ກີບ. ແຕ່ບາງທີ່ເຂົາເຈົ້າກໍແລກເງິນ ແລ້ວແຕ່ບາງໝ່ອງວ່າເຂົາເຈົ້າແລກເງິນປະມານໃດ. ແຕ່ຖ້າຫາກວ່າເອົາເງິນບາດແລກເງິນກີບຢູ່ລາວນີ້ນະ ຄຸ້ມ ຄຸ້ມ ຢ່າງທີ່ເຄີຍບອກວ່າມັນຄຸ້ມ. ແຕ່ຖ້າຫາກວ່າເອົາເງິນກີບໄປແລກເງິນບາດນີ້ ຢາກຊິແພງ ຢາກຊິແພງ. ໄອ້ນຳໝ່ອງນີ້ຄືຄ່າທຳນຽມກໍແພງ ຄ່າແລກກໍແພງ. ແຕ່ຖ້າເຮົາໄປແລກທະນາຄານ ເຮົາຈະບໍ່ໄດ້ເສຍ. ແຕ່ຖ້າເຮົາແລກຕາມຮ້ານອັດຕາແລກປ່ຽນທົ່ວໄປ ອັນເນີ້ຍແພງ. ອັນນີ້ນະແພງເລີຍທຸກຄົນ. ຖ້າເຮົາແລກຕາມອັດຕາແລກປ່ຽນທົ່ວໄປນີ້ຖືວ່າແພງ. 100 ບາດໄດ້ເທົ່າໃດ? 100 ບາດກໍຊິໄດ້ປະມານ 67,000 ກີບ. 100 ບາດໄດ້ 67,000 ກີບ. ແຕ່ກ່ອນນີ້ໄດ້ແຕ່ 60,000 ກີບໃດ໋ ດຽວນີ້ມັນຂຶ້ນມາ 7,000 ກີບ ຖືວ່າຂຶ້ນມາຫຼາຍ. ມັນເຄີຍມີບໍ່ວະ ທີ່ແບບວ່າ ມັນເຄີຍຂຶ້ນມາຮອດສູງເທົ່າໃດ? ຄິດວ່າມັນໜ້າຈະເຄີຍຂຶ້ນມາຮອດສູງປະມານ 700,000 ເລີຍມັ້ງ. ເພາະວ່າຫຍັງຮູ້ບໍ່? ມັນເຄີຍຂຶ້ນແລ້ວມັນເຄີຍລົງ. ແຕ່ວ່າເງິນບາດນີ້ ແຕ່ກ່ອນສະໄໝເມື່ອປະມານ 5 ປີທີ່ແລ້ວເບາະ ກ່ອນທີ່ຊິມາຢູ່ໄທນະ ຕອນນັ້ນ 1,000 ບາດແລກໄດ້ແຕ່ 250,000 ກີບ ແລກໄດ້ແຕ່ 1,000 ບາດ ແລກໄດ້ແຕ່ 300,000 ກີບ. ຈົນດຽວນີ້ມັນຂຶ້ນມາເປັນເຄິ່ງຕໍ່ເຄິ່ງເລີຍ ທຸກຄົນຄິດເບິ່ງ. ທຸກຄົນຄິດເບິ່ງວ່າ ນະ ປັດຈຸບັນນີ້ ເຮົາແລກຂຶ້ນມາຂອງກາບເງິນມັນຂຶ້ນມາສູງແຮງ. ສະແດງວ່າກາບເງິນເມື່ອລ່າສຸດເລີຍ ມັນເຄີຍຂຶ້ນມາຮອດປະມານເທົ່າໃດ ເບິ່ງດູ ເກືອບ 700,000. ສູງສຸດທີ່ເງິນຂຶ້ນນີ້ 680,000 ກີບ. ທຸກຄົນລອງໄປເບິ່ງໃນກາບໄດ້ເລີຍ. ມັນຈະມີກາບເງິນທີ່ວ່າສູງສຸດມັນເຄີຍຂຶ້ນມາຮອດ 680,000 ກີບ. ອັນນີ້ຄືເງິນສູງສຸດຂອງທີ່ວ່າ 1,000 ບາດແລກໄດ້ 680,000 ກີບ. ອັນນີ້ຄືສູງສຸດຂອງເງິນ. ອັນນີ້ຄືສູງສຸດຂອງເງິນເລີຍ. ແຕ່ຖ້າຫາກວ່າທຸກຄົນເຂົ້າເບິ່ງໃນແອັບນີ້ແຫຼະ ເລດມັນຈະຕົງແບບນີ້ເລີຍ. ແຕ່ຖ້າທຸກຄົນເຂົ້າໄປເບິ່ງແອັບອື່ນ ຫຼືວ່າອີ່ຫຍັງອື່ນນະ ຖ້າແບບໄປຟັງຄົນອື່ນເວົ້າ ມັນອາດຈະບໍ່ຕົງໃຫ້ທຸກຄົນເບິ່ງໃນອັນເລດນີ້ເລີຍ. ແຕ່ຖ້າທຸກຄົນຊິແບບວ່າຢູ່ໆ ແລ້ວແບບໄປລາວ ຂ້ອຍຂໍແລກເງິນກັບເຈົ້າແດ່ໄດ້ບໍ່ 100 ບາດ ເຈົ້າອາດຊິແລກໄດ້ແຕ່ 600,000 ກີບເທົ່ານັ້ນ. ຈະບາງເທື່ອ ຈາກທີ່ວ່າຕາມເລດອີ່ຫຼີມັນແລກໄດ້ 1,000 ສົມມຸດວ່າເປັນ 1,000 ບາດ ແລ້ວຊິໄປແລກກັບແມ່ຄ້າທົ່ວໄປໃນຕະຫຼາດ ເພິ່ນອາດຈະຄິດເລດທີ່ 600,000 ກີບ ອາດຈະຊິເອົາຫຼືບໍ່ເອົາ ຫຼື 650,000 ກີບ ອາດຈະຊິແລກຫຼືບໍ່ແລກ ຊິເປັນປະມານນີ້ເດີ. ແຕ່ສະນັ້ນ ຖ້າທຸກຄົນຊິໄປແລກເງິນ ແນະນຳວ່າທຸກຄົນແລກເງິນກ່ອນທີ່ຈະໄປຊື້ຂອງ ແລກເປັນເງິນກີບກ່ອນ ກ່ອນທີ່ຈະໄປຊື້ຂອງໃນລາວ. ເພາະວ່າຫຍັງຮູ້ບໍ່? ແມ່ຄ້າໃນທ້ອງຕະຫຼາດ ເຂົາເຈົ້າຈະແລກເງິນຕ່ຳກວ່າ ຈະບໍ່ຕົງກັບເລດທີ່ແລກອັດຕາທົ່ວໄປ. ອັນນີ້ຈາກປະສົບການອີ່ຫຼີແລ້ວທຸກຄົນ ອັນນີ້ເລົ່າຈາກປະສົບການອີ່ຫຼີແລ້ວວ່າແນະນຳກ່ອນ. ແລະ ຖ້າຫາກວ່າເຮົາແລກໃນທະນາຄານກ່ອນໄປລາວ ແບບໄປລາວໄປແລກຮ້ານອັດຕາແລກປ່ຽນ ເຮົາອາດຈະແລກໄດ້ປະມານເລດຕາມເລດຄວາມເປັນຈິງຂອງມັນເລີຍ. ເຮົາກໍຈະເອົາເງິນກີບໄປຊື້ ເຮົາຈະຮູ້ສຶກວ່າ ແມ່ຄ້າຖາມວ່າ ຖ້າເຮົາຖາມວ່າ ແມ່ຄ້າ ແວ່ນນີ້ອັນເທົ່າໃດ? ແມ່ຄ້າບອກວ່າ 100,000 ກີບ. ເຮົາມີເງິນ 100,000 ກີບ ຈ່າຍໄປເລີຍໃຫ້ແມ່ຄ້າ ຈົບ ເງິນກີບເລີຍ ຈົບ. ຖ້າຖືເງິນບາດໄປ ແມ່ຄ້າ ເຮົາມີແຕ່ເງິນ 200 ບາດ 100,000 ກີບນີ້ເຮົາຊິແລກໄດ້ເທົ່າໃດ? 100,000 ກີບນີ້ຊິຕົກເທົ່າໃດ? ຖ້າເຮົາໃຫ້ເງິນ ຫຼືວ່າເຮົາມີແບັງພັນ ໃຫ້ແບັງພັນໄປ ແມ່ຄ້າເຂົາເຈົ້າຈະຫັກເຣດເຮົາຫຼາຍ ເຮົາຈະຫຼຸບທຶນຂອງເງິນໃນອັດຕາແລກປ່ຽນເລີຍ. ສະນັ້ນວ່າໃຫ້ແລກເງິນກີບກ່ອນທີ່ຈະໄປຊື້ຂອງໃນລາວ ເພາະ 100,000 ກັບ 100,000 50 ກັບ 50 ເຮົາກໍຈ່າຍເງິນຕາມທີ່ເຮົາມີເງິນກີບໄປເລີຍ ມັນຄຸ້ມກ່ອນ ມັນຄຸ້ມກ່ອນ. ເພາະວ່າໃນທ້ອງຕະຫຼາດເຂົາເຈົ້າຈະເຣດ ເຂົາເຈົ້າຈະແລກ ແລ້ວແຕ່ເຂົາເຈົ້າວ່າເຈົ້າຊິຍອມຮັບວ່າເຈົ້າຊິຢາກແລກຫຼືບໍ່ຢາກແລກເລີຍ ເຈົ້າເພິ່ງພໍໃຈວ່າເຈົ້າຊິແລກມັນບໍ່ ແຄ່ນັ້ນເອງທຸກຄົນ. ຖ້າສົມມຸດວ່າເຮົາໄປແລກກ່ອນໄປ ມັນເປັນໂອກາດທີ່ດີ ແຕ່ຖ້າຫາກວ່າ ອຸ້ຍ ແບບ ເຮົາບໍ່ມີທາງເລືອກ ສົມມຸດວ່ານ້ອງຕຸກຕາຢາກໄດ້ແວ່ນຕາໂຕນີ້ແຮງ ຢາກໄດ້ແວ່ນຕາແຮງ ເຮັດຈັ່ງໃດດີທຸກຄົນ? ແຕ່ວ່າເຮົາຫັ້ນມີແຕ່ເງິນບາດ ອຸ້ຍ ຢາກໄດ້ແຮງແວ່ນຕານີ້ ຢາກໄດ້ແຮງ ຢາກໄດ້ທີ່ສຸດໃນໂລກເລີຍ ເຮັດຈັ່ງໃດ? ແດດສ່ອງຕາ ຢາກມີແວ່ນສ່ອງໃສ່ຕາແບບນີ້ ເຮັດຈັ່ງໃດດີ? ແຕ່ເຮົາບໍ່ມີເງິນກີບເລີຍ ເຮົາຊິໄປຫາແລກທະນາຄານ ກະທະນາຄານຢູ່ພຸ້ນ ຫ່າງອີກຕັ້ງ 200 ກິໂລ ເສຍຄ່າລົດໄປກະບໍ່ຄຸ້ມ. ສະນັ້ນເລີຍກະຢາກຊິບອກວ່າ ນີ້ເລີຍທຸກຄົນ ເຮົາສາມາດທີ່ຈະເອົາໂຕນີ້ແລກໄດ້ເລີຍ ກໍຄືເຮົາສາມາດທີ່ຈະເອົາອັດຕາຂອງໂຕນີ້ແລກໄດ້ເລີຍ ເອົາເງິນກີບແລກ ຊື້ເງິນກີບຊະ. ຖ້າສົມມຸດວ່າແມ່ຄ້າຕະຫຼາດກະຊິຄິດວ່າ ເອີຍ ຖ້າເອົາໄປແລກນີ້ກະຊິແບບ ແມ່ຄ້າເອີ້ນວ່າ 1,000 ບາດ ເອົາ 600,000 ຊະ ຊິເອົາຫຼືບໍ່ເອົາ? ເຮົາກໍຕ້ອງຍອມຈຳນົນເສຍເຣດ ເຮົາກໍຕ້ອງຈຳນົນເສຍເຣດເງິນຂອງເຮົາ ເພື່ອທີ່ຈະແລກກັບແວ່ນຕາໂຕນີ້. ສະນັ້ນໄປລາວແລກເງິນກີບໄວ້ກ່ອນເດີອ້າຍເດີ ເຈົ້າຈັ່ງຊິຊື້ຂອງໃນລາວງ່າຍ. ແຕ່ເຈົ້າຕ້ອງເບິ່ງເລກເງິນໃຫ້ລາວໃຫ້ຖືກເດ້. ຖ້າເພິ່ນບອກວ່າ 60,000 ກີບ ກໍຕ້ອງຈ່າຍໄປ 60,000 ກີບ ຫຼືຊິເອີ້ນວ່າ 60,000 ຫັ້ນແຫຼະ 60,000 60,000 ຫັ້ນແຫຼະທຸກຄົນ. ອັນນີ້ຢ່າງທີ່ບອກໄປ ອັນນີ້ຄືຄວາມເປັນຈິງຂອງການທີ່ເຮົາຈະຕ້ອງໄປທ່ຽວ ແລ້ວເຮົາຈະຄວນທີ່ຈະແລກເປັນເງິນຂອງປະເທດນັ້ນໄວ້ເລີຍ ຈະດີທີ່ສຸດ. ແລະ ມື້ນີ້ເປັນຈັ່ງໃດ? ຮູ້ເລກເງິນແລ້ວ ມັນເລີ່ມຂຶ້ນອີກແລ້ວ ມັນເລີ່ມຂຶ້ນອີກແລ້ວ ມັນເລີ່ມຂຶ້ນເກືອບຊິຮອດແປດແລ້ວ. ຈັກມັນຊິຮອດ 1,000 ບາດ 1,000 ບາດ 680,000 ກີບເນາະ ສູງສຸດເລີຍທີ່ເຄີຍແລກມາໃນເລດຂອງມັນ. ແຕ່ບໍ່ຮູ້ວ່າເລດທະນາຄານນີ້ມັນຊິຄືກັນກັບໃນເລດຂອງອອນລາຍບໍ່ ບໍ່ແນ່ໃຈຄືກັນທຸກຄົນເນາະ ທຸກຄົນຕ້ອງໄປຫາເບິ່ງ. ອັນນີ້ກໍຄືເງິນບາດ ເງິນບາດນີ້ເພິ່ນຊິເປັນຮູບຂອງລາຊະການ ແຕ່ລະລາຊະການເນາະ. ອັນນີ້ລາຊະການທີ 5 ລາຊະການທີ 5 ນີ້ຄືຜູ້ສ້າງມະຫາໄລນ້ອງຕຸກຕາເອງ. ຖ່າຍຮູບ ໂອເຄທຸກຄົນ ດຽວຄລິບນີ້ນ້ອງຕຽງກໍຂໍຕົວລາໄປກ່ອນລະ. ຄລິບນີ້ມາແບບສັ້ນໆ ແລະ ງ່າຍໆ ສະບາຍໆ ສະໄຕຕຸກຕາ. ເປັນຈັ່ງໃດກັນທຸກຄົນ ຫຼັງຈາກທີ່ໄປຟັງເລດເງິນແລ້ວ ເຜື່ອວ່າທຸກຄົນຈະໄປລາວ ເບິ່ງເລດເງິນໃຫ້ດີໆເດີທຸກຄົນເດີ. ເມື່ອວານນີ້ສົ່ງເງິນກັບບ້ານນີ້ ເພິ່ນກໍຖືວ່າເພິ່ນກໍຕາມເລດເຂົາເຈົ້າ ເຂົາເຈົ້າກໍຫັກໄປນີ້ກໍຖືກແລ້ວທຸກຄົນ ເຂົາເຈົ້າກໍຫັກເລດໄປຖືກແລ້ວ. ເຂົາເຈົ້າຫັກເລດໄປປະມານ ຫັກ ຖ້າແລກຕາມທີ່ບໍ່ໄດ້ຫັກຄ່າທຳນຽມເລີຍ ກໍຊິໄດ້ເຕັມຄົບຈຳນວນດູ ກໍຊິໄດ້ຢູ່ 674,000 ກີບ. ແຕ່ວ່າອັນນີ້ເຂົາເຈົ້າຫັກຄ່າໂອນ ຄ່າໂອນແພງໆ ເພາະນ້ອງຕຸກຕາແລກຕາມຮ້ານຊື່ໆ ຄ່າໂອນແພງອີ່ຫຼີທຸກຄົນ ຄ່າໂອນແພງຂະໜາດເລີຍ. ນັ້ນແຫຼະ ຖ້າເອົາເງິນກີບແລກເງິນບາດນີ້ ໂອ້ ແຮງແພງກວ່າເອົາເງິນບາດແລກເງິນກີບອີກ. ອັນນີ້ຄືຕ້ອງແບບ ຕ້ອງເຂົ້າໃຈກ່ອນເລີຍວ່າ ອັດຕາໃນການແລກເງິນນີ້ແບບ ມັນຂຶ້ນໆລົງໆອະ. ແຕ່ຢູ່ໄທດີໄດ໋ ຢູ່ໄທນີ້ແບບ ອຸ້ຍ ຢູ່ໄທນີ້ດີ ຢູ່ໄທນີ້ດີ. ການໃຊ້ເງິນບາດນີ້ດີຢ່າງໜຶ່ງຄືບໍ່ມັກຫຼົງ. ຖ້າເງິນກີບນີ້ນ້ອງຕຸກຕາ ຕອນນັ້ນໂອນເງິນໃຫ້ເອື້ອຍມີນາ ໂອນໃຊ້ໜີ້ເອື້ອຍມີນາ 300,000 ບໍ ນ້ອງຕຸກໂອນໄປ 3 ລ້ານ ເອີຍ ບໍ່ແມ່ນ 400,000. ຕອນນັ້ນນ້ອງຕຸກຕາຄວາມວ່າຂີ້ຫຼົງຂີ້ລືມ ໂອນເງິນຫັ້ນນະ 400,000 ເປັນໜີ້ເອື້ອຍມີນາ 400,000. ແຕ່ເຊື່ອບໍ່ ນ້ອງຕຸກຕາໂອນໄປເທົ່າໃດ? ນ້ອງຕຸກຕາໂອນໄປ 4 ລ້ານ ເກືອບຄຶ່ງໝື່ນອະ ເກືອບໝື່ນອະ. ທຸກຄົນຄິດເບິ່ງວ່າປະມານຈັກພັນວະ ຈາກແຄ່ປະມານບໍ່ຈັກຮ້ອຍ ແຕ່ນ້ອງຕຸກຕາໂອນໄປເປັນພັນ ແບບປະມານເກືອບໝື່ນເລີຍ. ອັນນີ້ຄືການຂີ້ຫຼົງຂີ້ລືມຂອງການໂອນເງິນຈາກເງິນກີບເປັນເງິນ ແບບໂອນ ບຶດໜຶ່ງໂອນບາດແລ້ວມາໂອນກີບນະ ງົງເລີຍ. ນ້ອງຕຸກຕາແຮ່ງແບບເປັນຄົນຫົວຊ້າກ່ຽວກັບພວກເລກ. ໂອເຄທຸກຄົນ ດຽວຄລິບນີ້ຕຽງຂໍຕົວໄປກ່ອນ. ຫວັງວ່າຄລິບນີ້ຈະເປັນຄວາມຮູ້ດີໆເດີທຸກຄົນເດີ ເລັກໆນ້ອຍໆ ຂອງອັດຕາຂອງການແລກເງິນກີບກັບເງິນບາດ. ດຽວຕຽງຂໍຕົວລາໄປກ່ອນ. ສະບາຍດີ ບາຍບາຍ.